ກ້າວເຂົ້າປີ 2025 ເລີ່ມເຫັນແສງສະຫວ່າງທີ່ປາຍອຸໂມງ. ພໍກ້າວເຂົ້າປີ 2025 ຄືນັບແຕ່ເດືອນມັງກອນຫາມີນາ ຫຼືເວົ້າອີກຢ່າງໜຶ່ງກໍແມ່ນໄລຍະໄຕມາດທີ 1 ພວກເຮົາເລີ່ມເຫັນສິ່ງດີໆຫຼາຍຢ່າງທີ່ເປັນຜົນງານຊິ້ນໃຫຍ່ໆ ປຽບເໝືອນເຫັນແສງສະຫວ່າງທີ່ປາຍອຸໂມງ. ໝາຍວ່າ ຈາກເດືອນມັງກອນຫາເດືອນມີນາ 2025 ເຫັນຫຼາຍປັດໄຈຄ່ອຍໆດີຂຶ້ນຢ່າງເປັນຮູບປະທຳ, ບໍ່ວ່າໃນດ້ານເສດຖະກິດ ກໍຄືດ້ານວັດທະນະທຳສັງຄົມ. ຕົວຢ່າງຄືໃນເດືອນກຸມພາ 2025 ຜ່ານມາ, ສປປ ລາວເຮົາເກີນດຸນການຄ້າເຖິງ 310 ລ້ານໂດລາສະຫະລັດ ຕໍ່ສະພາບການອ່ອນຄ່າຂອງເງິນກີບລາວ. ເຖິງວ່າຍັງຢູ່ໃນອັດຕາແລກປ່ຽນສູງຢູ່, ແຕ່ກໍເຫັນວ່າມັນໄດ້ຢຸດສະຫງັກຄົງທີ່, ບໍ່ໄດ້ຜັນຜວນແລ່ນຂຶ້ນໃນແຕ່ລະມື້ເໝືອນດັ່ງປີ 2023 ຜ່ານມາ. ດ້ານການຮ່ວມມືທາງທຸລະກິດ, ໜຶ່ງໃນປັດໄຈທີ່ໂດດເດັ່ນກໍແມ່ນການຮ່ວມມືຂົນສົ່ງທາງລົດໄຟລາວ-ຈີນ ຈົນກາຍເປັນມິຕິໃໝ່, ເຮັດໃຫ້ ສປປ ລາວ ກາຍເປັນປາກປະຕູຈາກອາຊຽນໄປຫາຈີນ, ເຊື່ອມຕໍ່ໃສ່ຣັດເຊຍ, ກ້າວສູ່ສະຫະພາບເອີຣົບຢ່າງລົງຕົວ. ມາຮອດເດືອນກຸມພາ 2025 ໄດ້ຂົນສົ່ງຜູ້ໂດຍສານໄປແລ້ວ 48 ລ້ານ 6 ແສນເທື່ອຄົນ, ຂົນສົ່ງສິນຄ້າໄດ້ 54 ລ້ານໂຕນ, ມູນຄ່າການຄ້າລາວກັບອັງກິດກໍບັນລຸຕົວເລກເຖິງ 38 ລ້ານ 2 ແສນກວ່າໂດລາສະຫະລັດ. ສະເພາະໃນປີ 2024 ຜ່ານມາ, ລວມຍອດຜະລິດຕະພັນຂອງລາວເຮົາກໍຢູ່ໃນລະດັບ 4.3% ເຊິ່ງຢູ່ໃນອັນດັບທີ 6 ຂອງອາຊຽນ. ຄາດວ່າໃນປີ 2025 ຈະເພີ່ມສູງຂຶ້ນກວ່າປີ 2024 ຢ່າງແນ່ນອນ. ນອກຈາກທີ່ກ່າວມາແລ້ວນັ້ນ, ຍັງມີຫຼາຍຂະແໜງການເສດຖະກິດ ແລະ ກົມກອງທ້ອງຖິ່ນ ບັນລຸເປົ້າໝາຍ ແລະ ຄາດໝາຍຂອງຕົນໃນໄລຍະໄຕມາດທີ 1 ຕົ້ນປີນີ້ຢ່າງຫຼວງຫຼາຍ. ສ່ວນທາງດ້ານວັດທະນະທຳສັງຄົມນັ້ນ, ເຫັນວ່ານະຄອນຫຼວງພະບາງໄດ້ປະກາດເປັນນະຄອນພົ້ນທຸກ ແລະ ເຂັ້ມແຂງຮອບດ້ານ ນັບຕັ້ງແຕ່ວັນທີ 3 ມີນາ 2025 ຜ່ານມາ ແລະ ໄປຄຽງຄູ່ກັນນັ້ນ, ຍັງໄດ້ຮັບລາງວັນເລື່ອງລາວຈຸດໝາຍປາຍທາງການທ່ອງທ່ຽວແບບຍືນຍົງຂອງໂລກທີ່ດີເດັ່ນໃນປີ 2025. ແລະ ນີ້ຄືສັນຍານທີ່ດີຕໍ່ບາດກ້າວການສ້າງສາພັດທະນາ ສປປ ລາວ ໃຫ້ມີຄວາມຈະເລີນຮຸ່ງເຮືອງກ້າວໄປໜ້າຢ່າງບໍ່ຢຸດຢັ້ງ. ຢ່າງໃດກໍດີ, ເພື່ອເຮັດໃຫ້ປີ 2025 ບັນລຸເປົ້າໝາຍກາຍເປັນປີແຫ່ງຄວາມຫວັງ, ເປັນປີເງິນປີທອງສຳລັບ ສປປ ລາວ, ພວກເຮົາຕ້ອງໄດ້ພ້ອມກັນບຸກທະລຸແບບຕີຊ້າງນ້ຳນອງໃນຫຼາຍດ້ານ, ເພາະວ່າປີ 2025 ເປັນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມຂອງປະເທດ, ເພື່ອບັນລຸຄາດໝາຍຕ່າງໆໃນປີນີ້. ມັນກໍມີຫຼາຍວຽກງານທັງບຸກ ແລະ ທັງຕ້ານ ເຊັ່ນ ວຽກບຸກທະລຸນັ້ນແມ່ນສຸມໃສ່ການຜະລິດສິນຄ້າເພື່ອຮັບໃຊ້ພາຍໃນ ແລະ ສົ່ງອອກໃຫ້ເກີນດຸນໃນແຕ່ລະເດືອນ ແລະ ແຕ່ລະປີ, ນັບແຕ່ປີ 2025 ໃຫ້ນັບມື້ນັບຫຼາຍ. ຫັນຈາກປະເທດທີ່ເຄີຍຊົມໃຊ້ແຕ່ຂອງໝູ່ ກາຍມາເປັນໃຫ້ໝູ່ຫັນມາຊົມໃຊ້ຂອງເຮົາໃຫ້ນັບມື້ນັບຫຼາຍ. ຈາກນັ້ນເງິນກີບລາວກໍຈະແຂງຄ່າຂຶ້ນເປັນລຳດັບ. ສ່ວນວຽກງານທີ່ໃຫ້ພ້ອມກັນຕ້ານ ແລະ ສະກັດກັ້ນຢ່າງສຸດຂີດນັ້ນ ກໍໄດ້ແກ່ ຕ້ານການສໍ້ລາດບັງຫຼວງ, ຕ້ານພະຍາດອາດຍາສິດ, ຕ້ານຄວາມໂລບມາກໂລພາ, ມົວເມົານຳແຕ່ຜົນປະໂຫຍດສ່ວນຕົວ ໂດຍບໍ່ຄຳນຶງເຖິງຜົນປະໂຫຍດຂອງຊາດ, ສ້າງຄວາມສາມັກຄີລະຫວ່າງປະຊາຊົນບັນດາເຜົ່າ, ເຕົ້າໂຮມກັນຢູ່ສາມຮົ່ມໂພສີ ຄືຮົ່ມໂພສີອັນທີ 1 ແມ່ນພາຍໃຕ້ການຊີ້ນຳນຳພາຂອງພັກ, ຮົ່ມໂພສີອັນທີ 2 ແມ່ນໃຫ້ພ້ອມກັນປະຕິບັດຕາມແນວທາງນະໂຍບາຍຂອງລັດວາງອອກ, ສ່ວນຮົ່ມໂພສີອັນທີ 3 ກໍແມ່ນປະຊາຊົນຕ້ອງເປັນເຈົ້າຂອງຂອງປະເທດຊາດ ເພື່ອຮ່ວມກັນສ້າງສາພັດທະນາປະເທດລາວໃຫ້ຈະເລີນຮັ່ງມີດີຂຶ້ນເລື້ອຍໆ. ຖ້າເຮັດໄດ້ຄືວ່ານີ້, ສປປ ລາວ ຕ້ອງຫຼຸດພົ້ນອອກຈາກຄວາມທຸກຍາກ ແລະ ດ້ອຍພັດທະນາຢ່າງແນ່ນອນ. ບົດຄວາມໂດຍ ທິດກຳ.